ອັນເຂົາໂລນເອົາຕອນຂຶ້ນມາເບິ່ງນູ. ນີ້ ນີ້ ເຫັນບໍ່? ມີຈຸດຈີພ້ອມ. ສະບາຍດີທຸກຄົນ, ມື້ນີ້ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນົກ ນົກມິວ Channel ເດີພີ່ນ້ອງເດີ. ມື້ນີ້ເຮົາສາມຄົນ ທັງເຈ້ແດງ ແລະກະນົກມິວ ຊິພາທຸກຄົນໄປຫາໜໍ່ໄມ້ເດີ ເພາະວ່າຊິຫາມາແກງກິນທ່ຽງ. ແມ່ນ ໄປ ບາດນີ້ລຸຍເລີຍເຮົາ. ກໍໜໍ່ໄມ້ນີ້ກະເລາະຕາມແຄມທົ່ງໄຮ່ທົ່ງນາ ແຄມບ້ານເຮົານີ້ແຫຼະພີ່ນ້ອງ ບໍ່ໄດ້ໄກດອກ. ເຈ້ແດງເປັນອັນ ໂອ້ຍ ນ້ອຍໂພດບໍ່ນົກ ອັນນັ້ນນະ ບໍ່ຢາກ ນີ້ໆໆໆໆ ເອີ ນີ້ໆໆໆ ເຫັນບໍ່ນົກ? ເອີ ເອົາແມ ເອົາແມ. ໂອ້ຍ ປີນຂຶ້ນໄປ ໂອ້ຍ ຊວນຊິເຖິງ. ທາງນີ້ບໍ່ແດງ? ແມ່ນ. ເຈ້ແດງວ່າທາງນີ້ມີຂ້າງນີ້ ອັນໜໍ່ໄມ້ມັກອອກພີ່ນ້ອງ. ເອີ ນົກໄດ້ມາແລ້ວຈ້າ ສອງແໜງ. ໃສ່ໂຊເນາະ ນີ້ ອັນນີ້ແຫຼະແຊບນະພີ່ນ້ອງເອີຍ ໜໍ່ໄມ້ຍາມນີ້ຫັ້ນເດີ. ນີ້ ກໍໄດ້ກໍລະແໜງສອງແໜງນີ້ພີ່ນ້ອງ ຕື່ມກັນ ສະສົມ. ນ້ອຍໆກໍເອົາເດີ ເພາະວ່າຂອງແຊບ ມັນແຊບ ອັນນັ້ນນະ ແຊບແທ້ແຊບວ່າ ແຊບອີ່ຫຼີ. ພຸ້ນ ພຸ້ນ ເຈ້ແດງໄປກ່ອນ. ໃສ່ນົກໃສ່ ເອີ ໄດ້ ໄດ້ ໄດ້. ນີ້ຈ້າທຸກຄົນ ຕອນນີ້ນົກເພິ່ນກຳລັງປີນກໍໜໍ່ໄມ້ຂຶ້ນໄປເອົາໜໍ່ໄມ້ຢູ່ເດີ. ສູ້ໆນະ ฉัນເປັນກຳລັງໃຈໃຫ້ເທີນະນົກ. ລະວັງເສື້ອເທີຂາດນະ. ອ້າວ ວ້າວ ເຕັມໜ້າ ນີ້ເພິ່ນຂຶ້ນກໍບໍ່ໄດ້ສູງປານໃດດອກ. ພໍແລ້ວ ພໍແລ້ວ ຢ່າເອົາແໜງນ້ອຍຫຼາຍບັດ. ໃສ່ ເອົາໄມ້ເກາະເອົາເບາະ. ມືນີ້ສ້ອຍບໍ່ໃຫ້ວ່າເດີພີ່ນ້ອງເດີ ຫາໜໍ່ໄມ້ນີ້. ແຕ່ເຮັດແນວໃດເຮົາຢາກ. ໄດ້ຈັກແໜງແລ້ວແດງໂຕນະ? ເອົາໄດ້ບໍ່ນົກໂຕນະ? ເອີ ອຸ້ຍ ອຸ້ຍ ເບິ່ງ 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 ໄມ້ເກາະດາກໂຕ ກັນຊິເອົາອອກໃຫ້. ເອົາແຫຼະ ເອົາ ສົ່ງຊິຂາດ. ຖິ້ມລົງມາໂລດ ຊິເກັບເອົາດອກ. ລົງມາ ລົງມາ ລົງມາ. ມັນເອົາບໍ່ໄດ້ກໍລົງເຮີ້ຍ. ເອົາເລີຍ. ເປັນຫຍັງ ເປັນຫຍັງ ແດງ? ເອົາເລີຍ. ເປັນຫຍັງ ເປັນຫຍັງ? ໜາມເກາະປະມານນັ້ນ. ຊິໄດ້ ປ້າ ຢາກໄດ້ແໜງສ່ຳນີ້ຈັກຫ້າຫົກແໜງເນາະ ເນາະ ນຳກັນ. ເອີ ລາງເທື່ອເຮົາໂຊກ ຫັ້ນເດ້ແດງຫະ ກໍຢູ່ໃນຫັ້ນແຫຼະ ໂຕເຫັນຢູ່ບໍ່? ເປັນຫຍັງເກັບບໍ່ທັນໄດ້ໝົດ. ລາງເທື່ອເຮົາໂຊກ ເຮັດແນວໃດ? ເດີ ແໜງໃຫຍ່ກວ່ານີ້ກໍມີ ຖ້າໂຊກ. ແໜງໃຫຍ່ເຂົາມາເກັບເມື່ອວານນີ້ເນາະ. ເຂົາມາຫາກ່ອນເຮົາ ເຮົາ ແຕ່ວ່າເອົາເຫຼືອເຂົາ. ເອົາເຮີ້ຍ. ເອີ ຕາໃຜຕາມັນເນາະ ຄືວ່າຫາກິນໝານໃຜໝານມັນຫັ້ນແຫຼະ. ຊິອາສາຂຶ້ນແທນເຈ້ແດງເດີພີ່ນ້ອງເດີ ກໍໜໍ່ໄມ້ພຸ້ນນົກ ເບິ່ງ ຊິຂຶ້ນໄປບ່ອນສູງໆ. ເຈ້ແດງຮັບໄມ່ໄດ້ ມັນ ມາພີ່ນ້ອງ ເປັນກຳລັງໃຈໃຫ້ມິວແດ່ເດີຈ້າ. ສູ້ໆ. ໃສ່ ໃສ່. ເອາະ ອຸ້ຍ ຫາເດ້ ບາດໄດ້ ບາດຕື່ມອີກແລ້ວ. ກໍຊ່າງມັນເຖາະ. ເບິ່ງເດີພີ່ນ້ອງເອີຍ ມິວຂຶ້ນກໍໜໍ່ໄມ້. ຈ້າ. ໄດ້ບາດໄດ້ແຜແຕ່ເຊົ້າແທ້ວະ. ເອົ້າ ຄຳເຮົາມາຫາບາດຫາແຜແຕ່ເຊົ້າແດງເອີຍ. ເອີຍ ເພື່ອຄວາມແຊບ. ເປັນກຳລັງໃຈໃຫ້ມິວຢູ່ລຸ່ມ ຖ້າເກັບໜໍ່. ອຸ້ຍ ຈັບດີໆ ເຮີ້ຍ ຈັບດີໆ. ຮານ ຖ້າໂຕທຶ້ມລົງມານີ້ ໝຸ່ນເບິດແລ້ວນີ້ ກໍໜໍ່ໄມ້ນີ້. ເອີ ໜໍ່ໄມ້ກັນເກາະຫັກລົງມາເມື່ອກີ້ນີ້ ໄດ້ອັນນີ້. ໂອເຄ ປິດກ້ອງກ່ອນແລ້ວ. ມິວເພິ່ນຂຶ້ນໄປ ບໍ່ເຫັນ ເຫັນຢູ່ກາງກໍພີ່ນ້ອງ ອົດໃຈບໍ່ໄຫວ ສົ່ງໄມ້ຂໍຂຶ້ນດ່ວນ ເພາະວ່າທາງເທິງມັນຈະຄົ້ນຫາບໍ່ໄດ້ ບໍ່ເຖິງ ມັນຫາຍາກຫັ້ນນະພີ່ນ້ອງ ກໍເລີຍວ່າ ວ້າຍໆ ໃນໃຫຍ່ ເອີຍ ມິວສູນ ມິວສູນ ໄມ້ຂໍເກາະລົງມາເລີຍ. ຕົກກາງເລີຍ ບໍ່ໄດ້ ບໍ່ໄດ້ບໍ່? ເດ້ຫະ ເດ້ ໄດ້ບໍ່ທິດອັນເງົາ. ເຈ້ແດງເພິ່ນກໍອົດບໍ່ໄຫວ ເພິ່ນກໍຂຶ້ນແລ້ວ ເພິ່ນເຫັນໝິວຂຶ້ນ ເພິ່ນກໍອົດບໍ່ໄຫວ ເພິ່ນກໍຈຳເປັນຕ້ອງໄດ້ຂຶ້ນ ເພາະວ່າເພິ່ນມືຊຳນານເລື່ອງການຂຶ້ນ. ຂຶ້ນກໍໄດ້ ຂຶ້ນກໍໜໍ່ໄມ້ເດີພີ່ນ້ອງ ບໍ່ແມ່ນຂຶ້ນຫຍັງໃດ. ຮ່າໆ ຂຶ້ນໄປໄກແລ້ວແມ່ນບໍ່? ຂຶ້ນໄປໄກແລ້ວແມ່ນບໍ່? ອ້າວ ພຸ້ນນະ ພີ່ນ້ອງ ຄວາມວ່າສຳລັບຍາມນີ້ໄດ້ໜໍ່ສ່ຳນີ້ຖືວ່າດີໃຈສຸດໆເລີຍ. ແໜງໃຫຍ່ອວບໆ. ອັນນີ້ກໍຈະເປັນກໍທີ່ໝິວຂຶ້ນ ອັນນັ້ນກໍແມ່ນກໍແດງຂຶ້ນເນາະ. ມັນຫາຍາກປານນີ້ ໜໍ່ໄມ້ກໍໄດ້. ນົກຢຽບໄດ້ບໍ່ນີ້ ຕໍນີ້? ໄດ້ ໃຊ້ຕໍໃດ? ໄດ້ ໄດ້. ຮອດຍາມຫາເຫັດ ຈັກໜ່ອຍຊິເມືອຈຶ້ງຢູ່ບ້ານຈັກເດືອນໜຶ່ງນີ້ ມາຖ່າຍຄລິບຫາເຫັດ ໃຫ້ມັນສະໃຈໄປເລີຍ ເນາະ. ໄປທຸກວັນ. ເຮົາກໍໄປຫາຄືເກົ່າແລ້ວເນາະ ໝິວເນາະ ປີນີ້ເນາະ. ເຮົາກໍໄປຫາຄືເກົ່າແລ້ວເນາະ ຫາເຫັດ. ນີ້ໃກ້ແລ້ວພີ່ນ້ອງ ໃກ້ແລ້ວ. ພໍມັນຢູ່ແຕ່ພີ້. ໃກ້ແລ້ວ. ຕາຍແລ້ວພີ່ນ້ອງເອີຍ. ແຕ່ວ່າກໍຄຸ້ມແມ່ນບໍ່ໝິວ? ຄຸ້ມ ໄດ້ບັກຫຼາຍ. ມາເດີ ໄປກໍທາງພຸ້ນ ແຄມໂຮງຮຽນພຸ້ນບາດນີ້. ແດງເພິ່ນພໍ້ຄວາຍຈູຈີແລ້ວພີ່ນ້ອງ. ແດງເອີຍ ໄດ້ຈັກໂຕແລ້ວຈ້າ? ໃສ່ແກງໜໍ່ໄມ້ໂຄດແຊບເລີຍ. ໃສ່ ໄດ້ສາມໂຕໜຶ່ງ ມັນບໍ່ ຄວາຍໄກ່ມັນສະແລ້ວ. ໄດ້ຄ່ອຍຖິ້ມລົງເລີຍນີ້. ໄປຊະ ໄປ ໄປຫາ. ໜໍ່ໄມ້ເຮົາກໍຫຼາຍໄດ໋ນີ້ນະ ພຸ້ນນະ. ອໍ ເອົາຂຶ້ນເນາະ ຖົງສີຊົມພູນະ. ນີ້ພໍແກງແລ້ວພີ່ນ້ອງ. ໄປ ໄປ ເລາະເອົາຈູຈີໄປແກງໃສ່ໜໍ່ໄມ້ ນ້ອງເອີຍ. ບໍ່ຄືອັນຍາມມັນຫຼາຍ ຍາມມັນຫຼາຍແລ້ວຂົວໄປໂລດ. ອັນນີ້ແຫຼະ ຢ້ານມັນເສຍ ໂຕໃຫຍ່ໆ ມັນນຳຮູຫະ. ຂຸດ ມັນເປັນຈູຈີ ເຂົາເອີ້ນວ່າຈູຈີກະດູກເດ້ ອັນນີ້ນະ. ເດ້ ເດີ ແມ່ນບໍ່? ບໍ່ແມ່ນ ບໍ່ແມ່ນ ກິນບໍ່ໄດ້ຈູຈີ. ກິນບໍ່ໄດ້ບໍ່? ໂຕໃດມັນກິນບໍ່ໄດ້ ເອົາມາໃຫ້ພີ່ນ້ອງເບິ່ງເນາະ. ໃຊ່ ໂຕໃດມັນກິນ ມັນເບື່ອ. ເອົາຂຶ້ນມາດູ. ເອົາຂຶ້ນມາດູແດງ. ເດ້ ເບື່ອຊະບໍ່ຈູຈີອັນນີ້ນະ? ເຂົາເອີ້ນຈູຈີກ້າ ກິນແລ້ວມັນເມົາ. ເຂົາເອີ້ນຈູຈີກ້າ. ໄປໆ ຄືບໍ່ມີວະ ໂຕນີ້ວະ. ມັນອອກເມື່ອຄືນນີ້ບໍ່? ຝົນຕົກຫາມ. ນີ້ ມັນຈະມີຢູ່ໃນຮູນີ້ລະ. ເບິດແລ້ວ ອັນນີ້ສຸດແລ້ວ. ເອົ້າ ມັນຄືເປັນພຸງ ມັນຊິເປັນເບົ້າ ອັນນີ້ປະມັນ. ນີ້ເດີພີ່ນ້ອງເດີ ຖ້າຈູຈີໂຕຈັ່ງຊີ້ນະ ກິນບໍ່ໄດ້ເດີຈ້າ. ກິນແລ້ວມັນເປັນຫຍັງແດງ ເບື່ອບໍ່? ມັນເມົາ ມັນເມົາ. ໂຕແປໆ ໂຕແປກວ່າຈູຈີທີ່ກິນໄດ້ເນາະ ມີເຂົາ. ມາຫາຜິດສັງເກດແລ້ວດອກ ໂຕບໍ່ຄືຈີທຳມະດາ. ຄວາຍສາມ ຄວາຍສີ່ເລີຍພີ່ນ້ອງ. ໂຕນີ້ກໍບໍ່ເອົາ ໃຫ້ມັນໃຫຍ່. ນີ້ແຫຼະຄືຈູຈີກະດູກ. ກິນໄດ້ໂຕນີ້ນະ. ໄດ້ ໂຕນີ້ລະກິນໄດ້ ໂຕມີເຂົາເນາະກິນບໍ່ໄດ້. ຈູຈີນ້ອຍ ມີເຂົາແບບຊະນິດໜຶ່ງກໍກິນໄດ້ ຈູຈີໂຊງກໍກິນໄດ້ ຈູຈີນ້ອຍກໍມີ. ໝົດແລ້ວຈ້າ. ຖ້າແກງໜໍ່ໄມ້ນີ້ ເຮົາຊິໄປຫາຂວາຍໃໝ່ເດີ ຄືວ່າບໍ່ຢາກແຊບປານໃດເດີ. ຖ້າໃສ່ອັນຈູຈີເຂົ້າໄປ ຄືວ່ານົວ ນົວມາກເລີຍ. ເພາະວ່ານາງນະກິນຂີ້ງົວຄ່ະ ນາງຢູ່ໃນຂວາຍຂີ້ງົວຄ່ະ. ນີ້ຄ່ະ ງົວຄ່ະ ກໍເລີຍໄດ້ກິນຂີ້ງົວນຳຈູຈີ. ແຊບວ່າຊັ້ນ. ບໍ່ມີຂວາຍນີ້ກໍແຊບ ຍາມນີ້. ໄປ ເຮົາຊິມຸ່ງໜ້າໄປຫາໜໍ່ໄມ້ກໍນັ້ນຈ້າທຸກຄົນ. ຊິໄດ້ ໄດ້ຈັກແໜງແຫຼະ ຊິໄດ້. ມາ ກັນຊິຫັກດອກ. ເອົາຕົວນີ້ກັນ. ດຽວກັນກໍໄດ້ສອງແໜງ. ຫຼາຍແໜງເລີຍນີ້ ມັນຄ່ອຍໆ ເຈ້ແດງຍັງຂຸດຈູຈີຢູ່ບໍ່ດຽວນີ້? ມາແລ້ວ. ມາ ຊັ້ນຊິປິດຊອຍ. ຢູ່ຂ້າງບົນຄ່ະທຸກຄົນ. ອ້າວ ດຽວມັນຈຸ່ມໃນກໍເຈົ້າຫາມັນລະນັ້ນເນາະ. ນີ້ຈ້າພີ່ນ້ອງ. ເຂົາເຈົ້າຫາດອກອັນນີ້ ມີແຕ່ເຮົານີ້ແຫຼະມາຫາອັນນີ້ຄ່ະ. ຄັນເຂົາມາແລ້ວເບິດແລ້ວ. ເທິງຂຶ້ນໄປກໍຫຼາຍ ຫຼາຍແໜງຂະໜາດເຮີ້ຍເອີຍ. ມັນແບບ ມັນແຕກໃໝ່ຫັ້ນນະເນາະ. ກໍຊິນອນກັນແລ້ວ. ວິທີໝິວ ເບິ່ງພີ່ນ້ອງ ໝິວນະ ທຸ່ມເທຂະໜາດເລີຍ. ອ້າວ ເຈົ້າຂອງກໍໜໍ່ໄມ້ເພິ່ນມາ ພີ່ນ້ອງ ນາງຂີ້ຄວາຍ ແລ້ວເພິ່ນກໍຫວງເອົາໜໍ່ລະບໍ່ໄດ້. ມື້ນີ້ເຮົາບໍ່ໄດ້ລັກ ເຮົາບຸກເລີຍ ຍ່າເອີຍ. ແມ່ເຖົ້າ ແມ່ເຖົ້າ ພໍ່ເຖົ້າ ແມ່ຕູ້ລ້ວນພຸ້ນ ແຕ່ລາວສັ່ງໄວ້ນະ. ໂດຍ ຫາກິນໂລດ. ໂດຍ ແຕ່ເຮົານີ້ນະ ກໍເລີຍວ່າຕໍ່ໆມາເລີຍເນາະ. ເອີ ແຕ່ພໍ່ ກໍເລີຍວ່າເຮົາຮູ້ທາງມາຫາ ເອົ້າ ໃຫຍ່ນຳກັນ ກໍຫາກິນໂລດ. ຕອນນີ້ກໍເຈົ້າຂອງກໍໜໍ່ໄມ້ກໍມາຈ່າວຂາຍບັກບວບໃຫ້ພີ່ນ້ອງ. ກ່ອນທີ່ເພິ່ນຊິຮ້າຍພີ່ນ້ອງເອີຍ ເພິ່ນແຮ່ງເອົາບັກບວບມາຂາຍເຮົາອີກໄດ໋ ມາສະໜັບສະໜູນບາດນີ້. ນີ້ຈ້າ ແມ່ຕູ້ຫອມ. ເຮົາຂາຍມື້ເຊົ້ານີ້ກໍຊິບໍ່ໄດ້ຫຼາຍປານໃດ. ບໍ່ ເອີ ໃຫ້ເລີຍ 6000 ພີ່ນ້ອງເອີຍ. ຂອບໃຈຫຼາຍ ໆ ຂອບໃຈ. ນີ້ ເອົ້າ ນີ້ຂອງແຊບພີ່ນ້ອງເອີຍ. ແມ່ນ ຂາດອັນນີ້ຄືກໍບໍ່ໄດ້ໃດ໋. ແມ່ນ ຄົບແລ້ວມື້ນີ້ນະເຮົານະ. ແມ່ນໆ ຢາກໄດ້ແຕ່ຜັກຄະຍ່າເອີຍ ດຽວນີ້. ເອີ ຜັກຄະນີ້ມີຢູ່ເດ້. ອ້າວ ເອົາມາ ຢູ່ໃນບ້ານພຸ້ນໄດ໋. ເອົ້າ ເຮັດແນວໃດຊະ ເຮົາຢາກໄດ້ເດ້ຊະ ໃຫ້ລູກໃຫ້ຫຼານ ໃຫ້ຜູ້ໃດໄປເອົາ. ເທິງຢານາງຢູ່ພຸ້ນນະ. ຢານາງເຮົາມີແລ້ວ ເຮົາຢາກໄດ້ແຕ່ຜັກຄະ. ໄປໆ ໃບ ຢານາງນະ ພີ້ໆ ຢູ່ໃນບ້ານນັ້ນ ໃບໜາກໍໜາແທ້ໆໄດ໋. ເຮົາຢາກໄດ້ຜັກຄະຍ່າເອີຍ ດຽວນີ້ນະ. ໄປໆ ມີ ຈັກເຂົາຕັດຫຼືບໍ່ຕັດ ຄັນເຂົາຕັດແລ້ວມັນປົ່ງ. ແຄ່ບໍ່ຕັດແລ້ວບໍ່ປົ່ງໄດ້ຜັກຄະ. ແຕ່ເຮົາຊິໄດ້ແກງມື້ນີ້ນະ. ອັນນີ້ບໍ່? ນີ້ ເບິ່ງເຕັງຊິສັບນີ້ ນັ້ນ ຮຽບຮ້ອຍ. ເອົາມາເດີ. ມື້ໜ້ານີ້ຄັນເຮົາສັບໄດ້ນີ້ ມັນກໍເອົາປົ່ງອອກມາອີກ. ສົມພໍແຫຼະພີ່ນ້ອງເອີຍ. ເຈ້ແດງເພິ່ນມີອັນນັ້ນໃດ໋ ເພິ່ນມີກົນລະຍຸດຂອງເພິ່ນເອງ. ກົນລະຍຸດທີ່ຫາໜໍ່ໄມ້ບໍ? ຕົວໃດນ້ອຍໆກໍໄປສັບໄວ້ໂລດ. ນົກ ເອົາແມ່ໄມ້ຄໍນີ້ນົກ. ໃສ່ໆ ເບິ່ງ ໄມ້ໃໝ່ໆ. ວ້າວ ຕອນນີ້ກໍໄດ້ທັງໝາກບວບ ແລ້ວກໍ ໜໍ່ໄມ້ ແລ້ວກໍຈຸດຈີ່. ເຮົາຊິໄປຊື້ເຫັດຫູໜູຫັ້ນແຫຼະມາໃສ່. ແມ່ນ ພໍແລ້ວ ບັດນີ້ສັບລາບຢູ່ນີ້ ນີ້ໆ ມາຮັກ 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 ມາຮັກແມ່ນົກ. ນີ້ຈ້າທຸກຄົນ ນີ້ຈ້າ ປາດໂຕ ປ້າເອີຍ ເຮົາມາຂໍເພິ່ນອັນນີ້ນະ ປ່ຽນໃຈ. ເອີ ເຮົາຊິປ່ຽນໃຈ ເພາະວ່າມັນມີຫຼາຍ. ນີ້ເດີຈ້າ ນີ້ເດີ ນີ້ ນີ້ ຂ້າງຄອກໄກ່ບໍ? ນີ້ ນີ້ທຸກຄົນ ປາ ຢານາງນີ້ມີບໍ່? ຢານາງ ມີລະຈ້າ. ບໍ່ອຶດນີ້ ແຖວນີ້ປ່າຢານາງໝົດນີ້ ຫາແມ່ນໝົດແຫຼະ ເລາະໄປ ເອີ ນີ້ເດີ. ຍ່າຢູ່ເຮົາກໍມາຂໍເປັນປະຈຳຢູ່ແລ້ວເຮົານະ. ອັນນີ້ເພິ່ນບໍ່ຢູ່ແລ້ວກໍບໍ່ໄດ້ມາໃກ້ ຄັນເພິ່ນຢູ່ແລ້ວກໍມາຫຼິ້ນນຳເພິ່ນ. ສະອອນໜໍ່ໄມ້ຫຼາຍເນາະ. ອະ ແດງ ແດງ ໂຕເປັນຄົນຫັກຊະ ເອົາ ມາ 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 ມາຫາ. ເອົ້າ ມັນຄືໃຫຍ່ແທ້ເຮີ້ຍ. ມີເພຍກະຊ່າງ ແໜງໃຫຍ່ເຮີ້ຍ ແໜງນ້ຳໝອກກະຍັງ ນັ້ນແຫຼະ ເນາະ. ເຂົາເຈົ້າບໍ່ໄດ້ມາຫາ ຄືລອດຕາເຂົາເຈົ້າເລີຍ. ໃຫ້ເຈ້ແດງຫາ ມີເດີເຮີ້ຍ. ກັນຊິຂຶ້ນເທິງ ເອົານົກຈັບກ້ອງ. ມາ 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 ເອົາ ມິວຂຶ້ນອີກແລ້ວ. ເອົາກ້ອງມາ. ກໍຫຼາຍງູ ກໍຢູ່ໃນໂພນແບບນີ້ຕ້ອງໄລ່ນະ. ໝິວໄລ່ໄກ່ ໂອ້ ບໍ່ແມ່ນ ໄລ່ງູຕອນນີ້. ພຸ້ນໆ ເບິ່ງເຈ້ແດງຫັກພຸ້ນ. ເອົາມີດປາດເອົາບໍ່ເຮີ້ຍ. ພີ່ນ້ອງ ເບິ່ງເຈ້ແດງນີ້ ຄວາມວ່າຄັກ ເບິ່ງແນ່ ມັນລອດສາຍຕາຄົນໄດ້ຈັ່ງໃດ ພີ່ນ້ອງເອີຍນີ້. ມັນລອດມາຍ້ອນອັນນີ້ ເດ້ ເພຍບັງບໍ? ເອີ ຕ້ອງໃຫ້ເຄຣດິດເພຍເດ້ເຮີ້ຍ. ເອີ ວ້າຍ ເຮົາກໍໄດ້ຢູ່ໄດ້ກິນນຳເພຍ. ໂອ້ໂຫ ສະເພາະຜູ້ໃດມັນໄປ ຈັກເຂົາໄດ້ແໜງເຮີ້ຍ ມັນລອດສາຍຕາຄົນໄປທາງພຸ້ນນະ. ມັນຢູ່ໃນບໍ່ເຮີ້ຍ? ເອົາສຽມຕິ ອັນນີ້. ບໍ່ນະ ບໍ່ໄດ້ເອົາສຽມດອກ. ຖ້າມັນເຖິງນະ. ເອີ ຄັນມັນເຖິງ. ມິວເປັນແນວໃດ? ນີ້ ອ່ະ ອ່ອນຄັກແທ້ໃດ໋ ອັນນີ້ນະ ແໜງນ້ອຍໆ ແບບນີ້ນະ. ມາ ມາ ຊິລູບເພຍອອກໃຫ້ນີ້ ມັນຊິໄປ ເພຍມັນຊິໄປກິນໂຕອື່ນຢູ່ໃນນັ້ນ. ມິວເອົາຄັກໆເດີ ມິວເດີ ມິວຂຶ້ນອີກແລ້ວ ພີ່ນ້ອງເອີຍ. ກໍໜໍ່ໄມ້ ພັດຢູ່ນີ້ມັນມີໂພນ ກໍເລີຍວ່າ ເອີ ມັນຄືສະບາຍ ມັນຄືສະບາຍ. ໄປເມືອໄປ ໄດ້ຫຼາຍແລ້ວ ເຕັມຄຸແລ້ວຈ້າ. ອາດ ພີ່ນ້ອງເອີຍ ສະອອນເດ້ ສະອອນເດ້. ມີແຕ່ແໜງອ່ອນໆ ນີ້ໆໆ ບໍ່ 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 ມັນປົນກັບ ຊິໄປແກະຢູ່ຕຽງພຸ້ນ. ໄປ ໄປ ໄປນົກ ນົກ ໄປ ໄປຖ້າໂຮມພຸ້ນໄປ ເນາະ ໄປ ມາແມ່. ເຈ້ແດງເພິ່ນຫັ້ນເຫັນຈຸຈີໄຂວ່ໄດ້ ເພິ່ນກໍຂຸດໂລດໄດ໋ພີ່ນ້ອງເອີຍ. ແຮງບໍ່ໄດ້ໃສ່ກັນແດດມາຢູ່ມື້ນີ້ຫະ. ໄປນົກ ໄປ ໄປ ຍ່າງກ່ອນ ຍ່າງກ່ອນ. ກັນລະໄຄແດ່ໄດ໋ ມັນໜ້າດ້ານ ມັນກໍເປັນຕາເບິ່ງ ກັນລະມັນໜ້າດ້ານໜ້າທົນ. ໂພດແລ້ວເດີ ໂຕໜ້າດ້ານພຸ້ນແລ້ວແດງ. ໄປ ໜ້າດ້ານໜ້າທົນທຸກຢ່າງ. ໄປ ພີ່ນ້ອງເອີຍ ມາໄກເຕີບວ່າໄດ້ເຕັມຄຸ. ພີ່ນ້ອງເອີຍ ນົກກໍຫໍ່ໜ້າແລ້ວ ຕອນນີ້ສູ້ແດດບໍ່ໄຫວ. ຟ້າມັນຫຼາຍມາກອງຢູ່ພີ້ ຢູ່ຫັ້ນເບິດ. ຄຣີມໂຕໃດຕ້ອງການ ຄຣີມໂຕໃດດີໆ ພີ່ນ້ອງສົ່ງມາໃຫ້ໃຊ້ແດ່ເດີ. ເຮີ ບໍ່ ກະຊິໄປເບິ່ງໃນກໍເອື້ອຍສວຍນີ້ນະ. ຄຣີມອັນນັ້ນ ອັນກັນແດດ ຫຼືວ່າປົວຟ້າໂຕໃດ ຖ້າມັນເຫັນຜົນອີ່ຫຼີ ສົ່ງມາໃຫ້ນົກໃຊ້ແດ່ເດີ ສົ່ງມາໃຫ້ລອງແດ່ເດີຈ້າ. ຢາກເອົາຂີ້ຟ້າອອກຈາກໜ້າ ຊິຕາຍແລ້ວນີ້. ດູ ວ້າວ ບ້ານເຮົາກໍເປັນນັ້ນນີ້ແຫຼະ. ເອົາຟືນເມືອນຳພີ່ນ້ອງ ເຫັນຟືນກໍຢາກໄດ້ຟືນແດ່ບັດນີ້. ອ້າວ ກູຊິເອົາເມືອໄດ້ບໍ່ນີ້? ບໍ່ໄດ້ມີພ້າເນາະ ຖືພ້າມານີ້ ໂອ້ຍ ກັນເອົາແບກເມືອໄດ້ນົກເອີຍ. ໄປທຸກຄົນ ບັດນີ້ໄດ້ເວລາກັບແລ້ວຈ້າ. ນີ້ ໜໍ່ໄມ້ກໍເຕັມຄຸ ຖືວ່າໂຊກດີຫຼາຍເນາະນົກເນາະ. ແມ່ນແລ້ວ ເຂົາເຈົ້າບໍ່ໄດ້ຫາ ເຮົາມາກ່ອນໝູ່ເດ້ຈ້ະ ເຮົາມາແຕ່ເຊົ້າ ເຂົາເຈົ້າບໍ່ໄດ້ຫາເປັນທິດແຫຼະ ເຂົາເຈົ້າຄາວຽກຄາງານເນາະ. ກ້າ ມື້ນີ້ຄືຊິໄດ້ກິນສົມໃຈພີ່ນ້ອງເອີຍ. ມື້ນີ້ນະ ນີ້ທຸກຄົນ ໄດ້ຟືນນຳເດີ ເຫັນແລ້ວອົດໃຈບໍ່ໄດ້ ຢາກເອົາເລີຍ ກໍເລີຍຫອບເມືອນຳເລີຍບາດນີ້. ທຸກຄົນ ຕອນນີ້ກໍຮອດເຮືອນເຈ້ແດງແລ້ວເດີຈ້າ ຊິເອົາໜໍ່ໄມ້ອອກມາປອກກ່ອນ. ໃສ່ນົກ ເທເລີຍນົກ. ດຽວເອົາມີດອອກກ່ອນ. ນີ້ ເອົາຈຸຈີກັນຢູ່. ປ້າ ໄດ້ຫຼາຍຂະໜາດເລີຍ ເຕັມກະໂຕກ ສ່ຳຊິແກງມື້ນີ້. ມີທັງບັກບວບ ມີທັງຫຍັງ ຈຸຈີພ້ອມເລີຍພີ່ນ້ອງເອີຍ. ປ້າໂທ້ ມີແຕ່ແໜງອ່ອນໆເດີນີ້ເດີຈ້າ. ສຸດຍອດ ຮອດ. ໄປເອົາມີດມາປອກບາດນີ້. ມັນໃຜດຽວນີ້? ສຽງເໝີ ສຽງເໝີ ສຽງເໝີກໍຊິມາກິນແກງໜໍ່ໄມ້ນຳໄດ໋ພີ່ນ້ອງເອີຍ. ແກງນຳບໍ່ໜໍ່ໄມ້? ຫາກະຕົ້ມຫຳ. ເອີ ກຳລັງຍິງຢານາງຢູ່ ຊິແກງໜໍ່ໄມ້ ນີ້ຈ້າ. ໜໍ່ອັນເຕັມຄຸນີ້ແຫຼະ ສະກັນໄປຫາມານະ. ແມ່ ບັງເອີນ ເຮົາພັດ ກໍໄຟກໍບໍ່ກ່ຽວຕິ ກໍໄຟບໍ່ກ່ຽວ ລັກເລີຍ. ແມ່ເຈົ້າເບິ່ງ ເຮົາບໍ່ໄດ້ອັນນັ້ນໃດ ບໍ່ໄດ້ນາງ ໂດຍ ໃດມາຍິງຢານາງເລີຍ. ໂດຍ ອັນນີ້ຈ້າ ນີ້ຈ້າ. ປ້າໂຕ ສະມາຊິກຖ້າກິນໝົດລ້ວນ. ທີມງານເຮົາຄືມາຄຶກຄື້ນກັນນະກະດໍແທ້ດຽວນີ້ນະ. ສຽງນະໄດ້ຍິນສາມບ້ານ 10 ບ້ານແລ້ວເດີຈ້າ. ບໍ່ ເຮີ້ຍ ໜ້າກັນ ບໍ່ ອັນນີ້ຍັງບໍ່ມີອະໄລອະ ສີເສື້ອບໍ່ໄດ້ນັດກັນມາປານໃດ. ແກງໜໍ່ໄມ້ນ້ຳຕົກເອົາບໍ່ແມ່? ບໍ່ໄດ້ນັດໜ້ອຍດຽວໜຶ່ງ. ເອົາ ເປັນຕາແຊບ ປະສົມກັນເດີ ປ້າມິວ ເປັນຕາແຊບເນາະ ຄົນພາກກັນ ຄົນພາກຫັ້ນນະ ເປັນຕາແຊບ ເນາະ ບໍ່ມີຄົນຫຼິ້ນ ເພິ່ນເລີຍຫຼິ້ນເອງ. ຄົນພາກນະ ຄົນພາກວັງຫົງນີ້ນະ ເປັນຕາແຊບເນາະ. ບໍ່ດອກ ບໍ່ໄດ້ເປັນຕາແຊບດອກ ໜ້ອຍດຽວໜຶ່ງ ອືນນ້ຳລາຍເອືອກໆຢູ່. ຕັດຜົມຕິດເກມ ບໍ່ຢາກຕັດຜົມຫັ້ນ. ບັກຫົງກັບຟາກກຳລັງຈະແລ້ວແລ້ວຈ້າ. ຕ້ອງໄດ້ລົມເລື່ອງ ສີມືຂ້ອຍແຫຼະມື້ນີ້ນະ. ອ່າຮະ ລ້າງແລ້ວບໍ່ມື? ແຕ່ວ່າມັນສີມືອີ່ຫຼີ ມັນຕັດງາມ. ວ້າວ ຕັ້ງແຕ່ ມ.4 ມ.5 ຕັດ ໃຄຢູ່ ອັນຕຳ ອັນຟາກບັກຫຸ່ງຍັງບໍ່ລ້າງມື ຍ່ອງອັນນັ້ນ ຕັດງາມມາຕະຫຼອດ ມືຈົນຂາວ ຫຼັງຈາກທີ່ແບບວ່າຂຽວໆຫັ້ນນະ. ອັນຕອງຄືບໍ່ມີ ຈຸດຈີ່ຍັງບໍ່ທັນໄດ້ແກະບໍ່? ຈຸດຈີ່ບໍ່ທັນໄດ້ແກະຊ້ຳ. ແກະ ແກະ ໃຜແກະເປັນເອົາ. ນີ້ຈ້າ ຕອນນີ້ກໍຮອດຂັ້ນຕອນ ນີ້ຈ້າ ຈຸດຈີ່ຈ້າ. ແດງ ເອົາແກະແມ່ໂຕຫະ ແກຊິວ່າຂູດກໍບໍ່ວ່ານະ. ເອີ ຂູດໆອອກຈັກໜ້ອຍນະ. ອືຮຶ ເຫັນວ່າງາມໆຈັ່ງຊີ້ກໍກິນປາແດກເດີຈ້າ. ໃຫຍ່ນະມື້ນີ້ຕົວນີ້. ເຮັດແນວໃດຊະ? ບໍ່ທຳມະດາ ບໍ່ມີຫຍັງກິນໄປໂຮງຮຽນກໍ ປາແດກ ຈ້ຳປາແດກໂລດໃດ ສະໄໝຮຽນກໍໄດ້. ຕອງລົງບັດນີ້ ເບິດນີ້ບໍ່ ບໍ່ມີ. ເອີ ໃສ່ໂລດ ຈວດຈາດໂລດແລ້ວນີ້ ໃສ່ປາແດກອັນນີ້ຫາບັດນີ້. ມັນຢູ່ໃນນີ້ລະເຮີ້ຍ ຫອມເດ້. ມາ ຊິໄດ້ນົກ ມາພີ້. ຕອນນີ້ກໍໝໍ້ໜໍ່ໄມ້ເຮົາກໍໄດ້ທີ່ແລ້ວຈ້າ. ຕຽມບໍ່? ຕຽມຮັບກິນບໍ່? ວ້າວ ອັນຄາໂລນເອົາຕອນຂຶ້ນມາເບິ່ງນູ ນີ້ ນີ້ ເຫັນບໍ່? ມີຈຸດຈີພ້ອມເດ້. ຫອມເດ້. ຮຽບຮ້ອຍ ຮຽບຮ້ອຍ. ທາງນີ້ກໍຮຽບຮ້ອຍແລ້ວຈ້າທຸກຄົນ. ໂອເຄ ບັດນີ້ເຮົາມາຕຽມສະຖານທີ່ເຮົາກ່ອນເດີ. ແບບວ່າຄັນເຮົາກິນແບບອັນນັ້ນ ມັນບໍ່ໄດ້ເດ້ ຕ້ອງແບບປະມານແບບນີ້ເນາະ. ຄັນຫຼູດມືນີ້ ແບບນີ້ເນາະ. ເຮີ້ຍ ເອົາຫຍັບເອົາຖ້ວຍນີ້ແດ່. ຢ່າຟ້າວເດີເຮີ້ຍ ເຮົາຊີມໄດ້ ເຮີ້ຍ ຖ້ວຍໃຫຍ່ໂພດເນາະ ອັນນີ້ເນາະ. ພໍດີ ພໍດີ. ຄັນຫຼູດມືນີ້ຖືກຮ້າຍ ເພາະວ່າເພິ່ນໄປຫາມາເບິດມື້ ເຮັດກະເບິດມື້. ເຂົ້າເຈົ້າພ້ອມ. ມາເລີຍພໍ່ສອນລາມເອີຍ. ນີ້ເດີ ໃສ່ພໍ່ສອນລາມ. ໂບ ຈັບນ້ຳໄວ້ນະ. ມາເດີ ມາເດີ ຂອງດຽວນີ້. ບໍ່ ບໍ່ ເຮີ້ຍ ມັນເຕັມຈໍໄດ໋. ເຮັດແນວໃດເຮີ້ຍ ຊະເຮີ້ຍ ເຮົາກໍຢາກເຂົ້າ ເອົາ ນີ້ກໍຈະນີ້ລະຫວາ ນີ້ໃຫ້ແດ່ 20% ໜຶ່ງ ຈັ່ງອັນນັ້ນ. ຢູ່ເຮືອນກໍມີ ມາພີ້ ເອົາມາພີ້ເບິ່ງ. ເຮືອນກໍມີເດີ. ໂອ້ຍ ແມ່ນຂອງລາມ. ເອົາໄປໃສ່ຕູ້ໄວ້ໃຫ້ ຕູ້ອັນໜຶ່ງ ອັນໜຶ່ງ. ມື້ນີ້ສຸດຍອດເລີຍ ຂອງກິນມື້ນີ້ ຕ້ອນຮັບຢ່າງດີເລີຍ. 12 ອີ່ມເບິດມື້. ຕ້ອນຮັບສາວມຸກ. ມື້ແລງກິນຫຍັງເກາະ? ມື້ແລງກິນປົ່ນປາ ປົ່ນປາ ປົ່ນປາ. ໂອ້ຍ ອະໄລເນຍ ບໍ່ຄິດວ່າ ຄິດວ່າຄົນທາງໂມກເລີຍ. ຍັງບໍ່ທັນຮອດສົງການເລີຍ. ໂຕຊິໄປຕື້ບໍ່? ໄປຕື້ໄປ ມັນບໍ່ພໍກັນກິນນີ້. ລົດຖີບຢູ່ໃສອະ? ກິນແລ້ວ ແລ້ວກໍຊິພາກັນໄປຖ່າຍມິວສິກເພງ. ເຮີ້ຍ ພຸງກັນກໍອອກແລ້ວເຮີ້ຍ. ຢາກກິນຫຼາຍແລ້ວ. ຢາກເອົາໃຫຍ່. ໂອ້ຍ ແມ່ນຫຍັງ? ແຊບແຮງພີ່ນ້ອງ ມື້ນີ້ເນາະພີ່ນ້ອງ. ເຂົ້າໜຽວຢູ່ໃສວະ? ຍົກມາ. ແຊບເດີ ແດງແຊບ. ອະໄລແຊບ? ແຊບ. ເອົາຂຶ້ນມາກິນນະແມ່ ເອົາຂຶ້ນມາໃສ່ຕຳນະແມ່. ໄປເອົາເມຍຫຍັງ. ຄັນແຊບ ກູຊິອັນທອດອີກ ສວຍຍັງຢູ່. ໝູກະຈົກພີ່ນ້ອງ. ເຮີ້ຍ ລົດຈັກເຮົາກໍມີ ກໍໄປ. ໂອ້ຍ ໄປເຊື່ອໂລດ. ໝູຫຍັງເກາະ? ໝູກະຈົກ ໝູແກ້ວ ໝູແກ້ວເຈ້ແດງ. ໝູກາແຟ. ມັນເປັນສີນີ້ບໍ່? ໝູກາແຟ. ຊື້ເພື່ອ 10 ໂລກໍຊິຊື້ເບິດ 10 ໂລ. ເພາະສະນັ້ນ ແລ້ວ ຫຳກູຊິແລ່ນໄປມື້ອື່ນນີ້ ແຕ່ວ່າຕິດໜີ້ໄວ້ກ່ອນ. ບໍ່ ເພາະສະນັ້ນຕ້ອງເຮັດອັນຊີມຫຼາຍໆເທື່ອກ່ອນ. ຊື້ໄປກິນໄດ້ຈັກມື້? ຊື້ໄປຂາຍ ຊື້ໄປເຂົ້າຂາຍຕໍ່ເຊເວັ່ນ. ຫຍຸ້ງເຍີະ ຫຍຸ້ງໃຫຍ່. ມັນຖ່າຍສອງຮອບ ມື້ນາງຖ່າຍນະ ແຕ່ວ່າມັນຫາກຊິເວລາແຕ່ງຕົນແຕ່ງໂຕແຕ່ງໜ້າເດ້ເນາະ. ປະມານຈຸດຈີພີ່ນ້ອງ ໃຫ້ລາວມາແຕ່ເຊົ້າ. ເອົາ ແຕ່ຖ້າມັນໄດ້ຕຽມເຮັດອັນຢູ່ອັນກິນໄດ້ເນາະ. ມາເຊົ້າເດີ ເສຍເດີ ເພິ່ນຈອງມັດແຂນເຮົາ. ມາເຊົ້າເອົາ ວັນເກີດເຮົາ. ໃຫ້ລາວມາເຊົ້າເອົາ ເຊົ້າແນ່ນະ ລອງ. ຄົບຮອບ 18 ປີພີ່ນ້ອງ. ມາຍາມມັນຫຍຸ້ງ. ແມ່ນລະ ເຂົາໃຫຍ່ເຕີບໄດ້ວັນເກີດນະ. ຍັງທັນໄດ້ມີໃຜພາກຜູ້ຍາວເດີ. ແລ້ວກໍຖ່າຍຢູ່ຫັ້ນເລີຍ ບາງເທື່ອກໍໄດ້. ເປັນໜ້າຕູ້ ລຸນທະລາຜູ້ໃດຕູ້ວົງດົນຕີນະ ໃຫ້ພີ່ນ້ອງ. ຖ້າ 14 ຫັ້ນມັນຊິຍາກ ຫຍຸ້ງຍາກ ອັນສຸດທ້າຍມັນຊິບໍ່ພ້ອມບໍ່ພຽງ. ຖ່າຍຕັ້ງ ຕອນປາແດກ ຕອນປາຄໍ ບ່ອນເກົ່າ ບ່ອນເກົ່າ ບ່ອນເກົ່າ. ນັດແລ້ວບໍ່ລະ? ຮະ? ນັດແລ້ວບໍ່ລະ? ນັດແລ້ວເດ້. ສີ່ເຊົ້າ ສີ່ເຊົ້າວະ? ກໍບອກໄວ້ກ່ອນເລີຍຊະ. ໄປລ້າງໄວ້ລູກ ໄປລ້າງບ່ອນອ່າງນ້ຳ. ສີ່ເຊົ້າ ວ່າສີ່ເຊົ້າແລ້ວ ຈັ່ງປາແດກພຸ້ນ. ມັນຈະຄຸ້ມ. ປາດ ກັນຍາກຢູ່ເດີ ກັນຈະໄປ ເດ້ ໃນນອກນີ້ເດ້. ແກງກໍຮ້ອນ ຕຳບັກຫຸ່ງກໍເຜັດ ເຂົ້າກໍຮ້ອນພີ່ນ້ອງ ຫຼານກໍໄຫ້ທາງຫຼັງພຸ້ນ ບໍ່ໃຫ້ເວົ້າເລີຍ ນ້ອງສະໜັ່ນ ຮ້ອນໆ ອະໄລທຳໄມ ເຕັມໄປໝົດເລີຍອະ. ເອົາຈອກມາວະ ຕອນປາແດກກໍພໍດອກ. ອໍ ໂຕຊົມມາຊົມແຊບກະດາກະ ດອ. ມີຢ່າງໜຶ່ງທີ່ວ່າຮ້ອນ ຮ້ອນແຮງສຸດ ນີ້ໆໆ ເງິນຮ້ອນ. ສຳລັບຄລິບນີ້ກໍອີ່ມເປັນທີ່ຮຽບຮ້ອຍແລ້ວເນາະ ນົກເນາະ. ແມ່ນແລ້ວ ທັງໝູ່ເຮົາແຕ່ລະຄົນກໍອີ່ມແລ້ວບໍ່ແດງ? ທ້ອງເກືອບແຕກ. ອີ່ມອີ່ມ. ເອົາ ບໍ່ໄດ້ບັງຄັບໃຫ້ອີ່ມໄດ໋ ໂຕບໍ່ຢາກອີ່ມໂຕກໍກິນຕໍ່. ສະແດງວ່າຍັງບໍ່ໄດ້ອີ່ມ. ວ່າເຮົາຊິຟ້າວກັນໄປໃສນີ້ ໄປຖ່າຍຫຍັງ? ຖ່າຍ MV ເພງ ເພງຫຍັງເຮີ້ຍ? ສາວບ້ານເວີນ ສາວບ້ານເວີນຂາຍເຫຼົ້າ. ສ່ວນວ່ານົກນີ້ກໍເປັນແດນເຊີຄືເກົ່າ ແລ້ວກໍທາງສາວມູດນຳ. ແຕ່ສ່ວນເຮົານີ້ຊິແຈມກັບເຈ້ແດງ ແລ້ວກໍເຈ້ໂບ. ສະຫຼຸບວ່າໄປເບິດນີ້ລະ. ເອົ້າ ໄປເບິດນີ້. ແຕ່ວ່າຄລິບນີ້ແນວໃດ? ສຳລັບຄລິບນີ້ກໍຂໍຝາກໄວ້ເທົ່ານີ້ກ່ອນເນາະ. ຄລິບໜ້າພໍ້ກັນໃໝ່ ຢ່າລືມຝາກກົດໄລກົດແຊຊ່ອງນົກມິວ Channel ແດ່ເດີພີ່ນ້ອງເດີ. ບາຍບາຍ.